ສະບາຍດີພີ່ນ້ອງໝົດທຸກຄົນເນາະ ມາພໍ້ກັບຊ່ອງບ່າວເຈັກພາກິນ Channel ອີກຄືເກົ່າ. ມື້ນີ້ມີເມນູຂອງຫວານພີ່ນ້ອງມາ ຂະໜົມອີ່ຫຍັງ ບໍ່ແມ່ນຂະໜົມ ເຂົ້າຕົ້ມ ເຂົ້າຕົ້ມໝູເນາະ. ລອງເບິ່ງພີ່ນ້ອງ ມາ ມາ ກິນຕອນແລງ ມືດຝົນໄໝ້ບໍ່. ພາຢູ່ນີ້ກໍໄດ້. ຊິບກ່ອນ. ສຸດຍອດພີ່ນ້ອງ. ກິ່ນຂອງມັນຈະຫອມໆ ໜ້ອຍໜຶ່ງເນາະ. ອາກາດກໍສຸດຍອດເນາະ. ພໍດີຄຳເລີຍພີ່ນ້ອງເອີຍ. ພໍດີຄຳເລີຍ. ໂອເຄພີ່ນ້ອງ. ສຸດຍອດ. ໂອ້ໂຫ ແມວກວດເລີຍ. ເບິ່ງ ເບິ່ງ ເບິ່ງພີ່ນ້ອງ. ມັນຈະພໍດີຄຳເນາະ ແລ້ວກໍມັນກໍບໍ່ຫວານເກີນໄປ ແລ້ວກໍບໍ່ຫວານເກີນໄປນະ ພໍດີ ແຊບ. ລອງໄປຫາຊື້ມາກິນເບິ່ງເດີພີ່ນ້ອງເດີ. ແມວກໍກວນເລີຍ. ສຸດຍອດ. ສາມາດກິນແທນເຂົ້າໄດ້ພີ່ນ້ອງ. ສາມາດກິນແທນເຂົ້າໄດ້. ແຊບ. ຍອດ. ເດ້ ພໍດີຄຳເລີຍ. ຍອດ. ບີບໃຫ້ອີກ ມາຄວັກເລີຍຢູ່ພີ່ນ້ອງ. ສຸດຍອດ. ຫາມາຈັດເບິ່ງເດີພີ່ນ້ອງເດີ ເຂົ້າຕົ້ມໝູ ແບບວ່າມັນຈະມີເນື້ອໝູຢູ່ໃນນັ້ນ ແຊບ. ເອົາ ຝາກກົດໄລກົດແຊຊ່ອງບ່າວເຈັກພາກິນ Channel ເດີພີ່ນ້ອງ ກົດຕິດຕາມແດ່ ກະຊິພະຍາຍາມລົງຄລິບໄປເລື້ອຍເນາະ. ສຳລັບມື້ນີ້ ສະບາຍດີ.